ໄປເບິ່ງ 23 ລາຍຊື່ນັກເຕະທີມຊາດລາວຊຸດໃຫຍ່ເນາະ ທີ່ວ່າໄດ້ມີການປະກາດອອກມາຢ່າງເປັນທາງການເນາະ ກໍຄືທ່ານ ຮາວຈູນ ຫົວໜ້າຄູຝຶກທີມຊາດລາວຊຸດໃຫຍ່ນະ ກໍມີການເລືອກ 23 ນັກເຕະເນາະ ເພື່ອວ່າເຂົ້າຮ່ວມການແຂ່ງຂັນບານເຕະຊິງແຊມອາຊີຮອບຄັດເລືອກ 2027 ລາຍການ AFC Asian Cup Saudi Arabia 2027 Qualifier Final Draw ນະ ເຊິ່ງກໍຈະເປັນນັດທີ 3 ແລະກໍນັດທີ 4 ນະ ເຊິ່ງຈະແຂ່ງຂັນໃນວັນທີ 9 ຕຸລາ 2025 ເວລາ 19 ໂມງ ທີມຊາດລາວເປີດບ້ານຕ້ອນຮັບການມາຢາມຂອງທີມຊາດມາເລເຊຍ ແຂ່ງຂັນຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ຫຼັງຈາກນັ້ນກໍຈະໄດ້ເດີນທາງໄປແຂ່ງຂັນຢູ່ທີ່ປະເທດມາເລເຊຍນະ ກໍຄືແຂ່ງຂັນໃນວັນທີ 14 ຕຸລາ 2025 ເວລາ 20 ໂມງ 00 ນະ ທີມຊາດມາເລເຊຍເປີດບ້ານຕ້ອນຮັບທີມຊາດລາວຢູ່ທີ່ສະໜາມບູກິດຈາລິວ ປະເທດມາເລເຊຍນະ. ເຊິ່ງລ່າສຸດເນາະ ທາງທີມຊາດລາວມີການປະກາດລາຍຊື່ 23 ນັກເຕະທີມຊາດລາວອອກມາຢ່າງເປັນທາງການເນາະ ເພື່ອວ່າກຽມພ້ອມເຂົ້າຮ່ວມແຂ່ງຂັນລາຍການນີ້ເນາະ ນັດທີ່ວ່າຈະພົບກັບທາງດ້ານທີມຊາດມາເລເຊຍ ແຂ່ງຂັນໃນບ້ານເຮົາກ່ອນ ແລ້ວກໍແຂ່ງຂັນໃນບ້ານຂອງມາເລເຊຍຕໍ່ໄປເນາະ. ດຽວໄປເບິ່ງ 23 ນັກເຕະນຳກັນເລີຍນະ ໄປເລີ່ມຕົ້ນກັນທີ່ຜູ້ຮັກສາປະຕູເນາະ ກົບ ໂລກວິທິບ ຈາກເອສລາ, ອະນຸລັກ ວີລະພົນ ຈາກສະໂມສອນມາສດ້າ ຈີບີ, ທັດສະພອນ ໄຊຍະສອນ ຈາກສະໂມສອນມາສດ້າ ຈີບີ. ສ່ວນໃນກອງຫຼັງກໍມີທາງດ້ານ ອະນັນຕະຊາ ສີພົງພັນ ຈາກເອສລາ, ເພັດລະວັນ ສົມສະໜິດ ຈາກເອສລາ, ຄຳໝັ້ນ ທາປະເສີດ ຈາກເອສລາ, ສີດີ ພົມສະຫວັນ ຈາກສະໂມສອນເອສລາ, ພຸດທະວົງ ສັງວິໄລ ຈາກສະໂມສອນ ບີຈີ ປະທຸມ ຢູໄນເຕັດ ສະໂມສອນໃນລີກສູງສຸດຂອງປະເທດໄທນະ, ໄຊຍະສິດ ສິງສະຫວ່າງ ຈາກສະໂມສອນນ້ຳທາ, ສອນວິໄລ ເພັດວຽງສີ ຈາກສະໂມສອນມາສດ້າ ຈີບີ ແລະກະບຸນແພງ ໄຊສົມບັດ ຈາກສະໂມສອນຫຼວງພະບາງ ໄຟຟ້າລາວ. ກອງກາງປະກອບມີທາງດ້ານ ພຸດທະລັກ ທອງສະໜິດ ຈາກເອສລາ, ຈັນທະວິໄຊ ຂຸນທຸມພອນ ຈາກເອສລາ, ຄຳປານ ດວງວິໄລ ຈາກສະໂມສອນສາລະວັນ ຢູໄນເຕັດ, ສຸພະຈັນ ເຮືອນທະລາ ຈາກສະໂມສອນສາລະວັນ ຢູໄນເຕັດ, ສົມຫວັງ ຈຸມມະນີ ຈາກສະໂມສອນມາສດ້າ ຈີບີ, ກີລະວອນ ສຸວັນນີ ຈາກສະໂມສອນຊ້າງນ້ອຍ ແລະ ລາມົດ ທອງຄຳສະຫວັດ ຈາກສະໂມສອນແທງຮວາ ສະໂມສອນໃນລີກສູງສຸດຂອງປະເທດຫວຽດນາມ. ສ່ວນວ່າກອງໜ້າປະກອບມີທາງດ້ານ ບຸນພະຈັນ ບຸນກອງ ຈາກສະໂມສອນສະຫວາຍລຽງ ສະໂມສອນໃນລີກສູງສຸດຂອງປະເທດກຳປູເຈຍ, ຈຳ ບັນປະເສີດ ຈາກສະໂມສອນຫຼວງພະບາງໄຟຟ້າລາວ, ປີເຕີ ພັນທະວົງ ຈາກເອສລາ, ໂຈນີ ແຫວນປະເສີດ ຈາກເອສລາ ແລະກະຄົນສຸດທ້າຍເປັນທາງດ້ານ ກີລະວອນ ສຸວັນນີ ຈາກສະໂມສອນຊ້າງນ້ອຍນະ. ເຊິ່ງວ່າລາຍການນີ້ກໍຈະເປັນການແຂ່ງຂັນບານເຕະຊິງແຊມອາຊີ 2027 ຮອບຄັດເລືອກນະ ກຸ່ມ F ນະ, ເຊິ່ງວ່າທີມຊາດລາວເຮົາກ່ອນໜ້ານີ້ກໍລົງແຂ່ງຂັນໄປສອງນັດແລ້ວ ກໍຄືນັດທຳອິດເສຍໃຫ້ກັບຫວຽດນາມ 0-5, ນັດທີສອງເອົາຊະນະທາງດ້ານເນປານມາ 2-1 ນະ, ນັດທີສາມຈະເປີດບ້ານຮັບການມາຢາມຂອງທີມຊາດມາເລເຊຍນະ ແລະກະນັດທີສີ່ຈະໄປພົບກັບທາງດ້ານມາເລເຊຍນະ ກໍຄືໃນເດືອນນີ້ແຂ່ງຂັນກັນສອງນັດດ້ວຍກັນນະ ກໍຄືນັດທຳອິດແມ່ນແຂ່ງຂັນຢູ່ທີ່ ສປປ ລາວເຮົາ ພົບມາເລເຊຍ 9 ຕຸລາ 2025 ນະ, ນັດຕໍ່ໄປແຂ່ງຂັນໃນວັນທີ 14 ຕຸລາ ບຸກໄປຢາມທາງດ້ານມາເລເຊຍ ຢູ່ທີ່ປະເທດມາເລເຊຍ. ກໍເອົາໃຈຊ່ວຍທີມຊາດລາວກໍແລ້ວກັນນະ. ເຊິ່ງວ່າສະຖິຕິການພົບກັນຂອງທີມຊາດລາວແມ່ນພົບກັນມາຫຼາຍຄັ້ງເນາະ, ເຊິ່ງວ່າຫ້ານັດຫຼັງສຸດແມ່ນທີມຊາດລາວແມ່ນເສຍໄປທັງໝົດເລີຍ. ລາຍລະອຽດໄປເບິ່ງສະຖິຕິການພົບກັນ ເຄີຍພົບກັນເນາະ ກໍຄືອາດຈະເອົາໃນລາຍການຊິງແຊມອາຊຽນນະ ຈະເປັນລາຍການຊູຊູກິ ມິດຊູບິຊິ ທີ່ຜ່ານມານະ ທີ່ວ່າເຄີຍພົບກັນນະ ກໍຄືເລີ່ມຕົ້ນຈາກການພົບກັນມາຫ້ານັດນະ ກໍເລີ່ມຕົ້ນກັນທີ່ນັດທຳອິດເກີດຂຶ້ນໃນເດືອນທັນວາ 2010 ນະ, ນັດນີ້ກໍຈະເປັນທີມຊາດມາເລເຊຍເອົາຊະນະໄປ 5-1 ຊະນະທີມຊາດລາວເນາະ ແລະກະນັດທີສອງເກີດຂຶ້ນໃນເດືອນ 11 2012 ນະ ກໍເປັນທີມຊາດມາເລເຊຍເອົາຊະນະທີມຊາດລາວໄປ 4-1 ນະ ແລະກະຕໍ່ມາ 2018 ນະ ກໍເປັນມາເລເຊຍເອົາຊະນະທີມຊາດລາວໄປ 3-1, ຕໍ່ມາ 2021 ກໍເປັນທີມຊາດມາເລເຊຍເອົາຊະນະທີມຊາດລາວໄປ 4-0 ແລະກະປີ 2022 ນະ ເອົາຊະນະທີມຊາດລາວໄປອີກ 5-1 ກໍຄືຫ້ານັດຫຼັງສຸດລາຍການທາງການນະ ກໍເປັນທີມຊາດມາເລເຊຍຊຸດໃຫຍ່ເອົາຊະນະທີມຊາດລາວໄປທັງໝົດກໍໄດ້ນະ. ກໍຖືວ່າທີມຊາດລາວຍັງຫາຄະແນນຈາກມາເລເຊຍບໍ່ໄດ້ນະ ຈາກການພົບກັນຫ້ານັດທີ່ຜ່ານມາ. ກໍເບິ່ງນັດນີ້ ທີມຊາດລາວກໍໜ້າຈະມີຄວາມໝັ້ນໃຈຫຼາຍຂຶ້ນນະ ເພາະວ່າກ່ອນໜ້ານີ້ກໍສາມາດເອົາຊະນະເນປານໄປ 2-1 ນະ ແລະນັດນີ້ຈະມາແຂ່ງຂັນໃນບ້ານ ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ຂອງລາວອີກ ຈະເປັນອີກໜຶ່ງຄວາມໄດ້ປຽບຂອງທີມຊາດລາວ. ແອດວິເຄາະແລ້ວ ທີມຊາດລາວໜ້າຈະສູ້ໄດ້ນະ ສູ້ໄດ້ດີນະ.